ບ່າວຈັນ Channel. ເອີ ເປີດສົມທົບຊື້ທີ່ດິນສອງແມ່ລູກ ທີ່ຖືກຜົວຖິ້ມ ລູກວ່າຊັ້ນພີ່ນ້ອງເນາະ ເປີດສົມທົບໄດ້ບໍ່ວ່າຊັ້ນເນາະ. ອັນນີ້ບ່າວຈັນກໍບອກໃຫ້ບໍ່ໄດ້ເດີພີ່ນ້ອງເດີເນາະ ຕ້ອງຂຶ້ນຢູ່ກັບຜູ້ໃຫຍ່ໃຈດີເນາະ ຫຼືວ່າ FC ທຸກຄົນທີ່ຢາກຊ່ອຍນ້ອງເພິ່ນຫັ້ນແຫຼະເນາະ ຊ່ອຍມາໄດ້ພີ່ນ້ອງເອີຍ ສົມທົບໄດ້ເນາະ ບ່າວຈັນເປີດສົມທົບຕະຫຼອດເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະພີ່ນ້ອງ. ເພີ່ມເຕີມຄືເຂົ້າມາທາງບ້ານນ້ອງເພັນ ພໍ່ແມ່ພີ່ນ້ອງເນາະ ກະຊິເຂົ້າມາຫານ້ອງເພິ່ນອີກກ່ອນພີ່ນ້ອງ ກ່ອນຊິກັບບ້ານກັບຊ່ອງເນາະ. ພໍດີວ່າເມື່ອວານນີ້ເນາະ ຫຼັງຈາກທີ່ມອບເງິນໃຫ້ນ້ອງເພິ່ນເນາະ ກະບໍ່ຮູ້ວ່າທາງນ້ອງເພິ່ນໄປຊື້ໝູຊື້ໄກ່ແລ້ວບໍ່ ຫຼືວ່າຈັ່ງໃດເນາະ ຫຼືວ່າເພິ່ນຖ້າຍາດຕິພີ່ນ້ອງເພິ່ນບໍ່ເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນເນາະ. ກ່ອນຊິເຂົ້າໄປກະຄືໄປເບິ່ງຄລິບບ່າວຈັນເນາະ ຄືວ່າສົມທົບຊື້ທີ່ຊື້ຫຍັງໃຫ້ນ້ອງເພິ່ນແຫຼະ ປະມານນີ້ແຫຼະພີ່ນ້ອງເອີຍເນາະ. ດຽວຊິເຂົ້າໄປຖາມລາຍລະອຽດນຳເພິ່ນອີກເທື່ອໜຶ່ງພີ່ນ້ອງເນາະ ວ່າທາງບ່າວຈັນເພິ່ນມີຍອດສົມທົບເທົ່າໃດແລ້ວພີ່ນ້ອງເອີຍເນາະ. ຊື້ດິນຊື້ດອນນີ້ແຫຼະ ບ່ອນເພິ່ນຢູ່ເພິ່ນເຊົານີ້ບໍ່ຈັກເນາະພີ່ນ້ອງເນາະ. ເອົາ ດຽວເຂົ້າໄປຫານ້ອງເພິ່ນກ່ອນພີ່ນ້ອງ ໄປ. ດຽວເຂົ້າໄປຫາທາງນ້ອງເພັນກັນເລີຍເນາະ ພີ່ນ້ອງເອີຍເນາະ. ມາກັບບ່າວບຸນຄືເກົ່າພີ່ນ້ອງເອີຍເນາະ. ທາງແມ່ຕູ້ພຸ້ນ ນັ່ງຢູ່ພຸ້ນເນາະ ທາງແມ່ລາວ. ສະບາຍດີ ສະບາຍດີເຈົ້າເນາະ. ນັ່ງຢູ່ໃນເລີຍບໍ່? ເປີດພັດລົມໃສ່ເລີຍບໍ່? ເຮລໂລ. ເອີ ລູກນອນບໍ່? ເອີ ເພິ່ນນອນແລ້ວມານັ່ງພີ້ກໍໄດ້ ຖ້າແນມລູກນອນເນາະ. ມາ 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 ມານັ່ງລົມກັນຢູ່ນີ້ເນາະ. ແມ່ຕູ້ກໍມານັ່ງນຳກັນກໍໄດ້ເນາະ. ເອີ ມານັ່ງນຳ ມານັ່ງ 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 ເອີ ມານັ່ງນຳກັນໂລດ ສອງເອື້ອຍນ້ອງນີ້ເນາະ. ທາງສາວ ໂດຍ ສາວເພັນ ສາວ ໃຊ່ ແມ່ຕູ້ ມາພີ້ ສາວຫຍັງ? ພໍຈຸນາຍ ຮະ? ເຫັນ ສາວເຫັນ. ເອີ ສາວເຫັນ ໂຕເທົ່າໃດເຫັນ? ແພງເດ້ ຊື້ໄປປ່ອຍນີ້ ເຫັນຄືມື້ນັ້ນໂຕລະລ້ານ. ພີ່ໆ ຍັງມາ ແມ່ຕູ້ນັ່ງຢູ່ນີ້. ເອີ ສະບາຍດີຕູ້ເດີ. ສະບາຍດີ. ໂດຍເນາະ. ເອົາ ໜິບທາງເອື້ອຍກໍໄດ້ ຄົນໜິບທາງເອື້ອຍກໍໄດ້. ເອີ ທາງສາວເຫັນກໍໄດ້ເນາະ. ເປັນແນວໃດເນາະ? ຫາມື້ຫາຍາມເຮັດຮີດຄອງໄດ້ລະບໍ່? ຍັງ ເຂົາທັນມາຊື້ອັນໝູ ວ່າວັນທີ 30 ນີ້ແຫຼະ ວ່າຢ່າງນັ້ນ. ວັນທີ 30 ບໍ່? 30 ກໍເບິດເດືອນນີ້ແຫຼະເນາະ ໃກ້ຊິເບິດເດືອນເນາະ ປະມານທ້າຍໆເດືອນເນາະ. ເອົາ ກະເນາະ ໄດ້ມື້ໄດ້ຍາມແລ້ວກະຕອນໃດກໍໄດ້ດອກເນາະ. ໂດຍ. ເອີ ພີ່ນ້ອງເອີຍເນາະ ຫາມື້ວັນ ຈັບວັນງາມດີນີ້ແຫຼະ ຢ່າງນັ້ນນະ ຫາມື້ງາມເນາະ. ໂດຍ ຫາມື້ງາມ. ໂດຍ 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 ຄືກັນເນາະ. ເພາະວ່າເອື້ອຍກັບນ້ອງນີ້ແຫຼະຄືກັນໄດ໋ ສາວເຫັນກັບສາວເພັນນີ້. ຜູ້ນີ້ຢາກເຫຼືອງໜ້ອຍໜຶ່ງເນາະ. ເອີ ຜູ້ນີ້ນະ ຄືວ່າເຈົ້າເວົ້າວ່າຂາດເລືອດແຕ່ ໂດຍ ຂາດເລືອດແຕ່ຍັງນ້ອຍ. ເປັນຍັງດີເດ້ ໄດ້ລູກມາກໍຍັງເນາະ ຍັງແຂງແຮງຢູ່ເນາະ. ເປັນ ແມ່ນໆ. ພໍ່ບໍ່? ຮະ? ໂດຍ. ໄປໃສນະອ້າຍ? ໄປສວນ ໄປສວນບໍ່? ໂດຍ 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 ໂດຍ. ໂອ້ ລາວດຸເນາະ ໄປຕະຫຼອດເນາະລາວເນາະ. ບໍ່ຄ່ອຍເຫັນລາວມາຍາມໃດກໍໄດ້ພີ່ນ້ອງເອີຍເນາະ. ຊື່ຈັ່ງໃດເດ້? ຄືຍັງໜຸ່ມຢູ່ເນາະ. ກະລັນ ກະລັນບໍ່? ກະລັດ ກະລັດ. ໂດຍ. ເອີ ກະລັດ ແປວ່າຫຍັງກະລັດ? ຊື່ເຂົາ ຊື່ຊື່ໆເນາະ. ໂດຍ ຊື່ຊື່ໆ. ບາງຄົນກໍມີຄວາມໝາຍໃນກະລັດນີ້ ຄືແປວ່າຫຍັງບໍ່ບຸນ? ຄວາມໝາຍ ບັກລັນໃສ່ອຽນ. ຮະ? ບັກລັນໃສ່ອຽນ. ບໍ່ແມ່ນຕິ ກະລັນ ກະລັນເດ້ ບໍ່ແມ່ນກະ ເອີ ລາວຊື່ກະລັດຫຼືກະລັນ? ກະລັດ ກະລັດ ບໍ່ແມ່ນກະລັນ ບໍ່ແມ່ນກະລັນ ກະແນມກະລັນກະແປວ່າບັງລັນໃສ່ອຽນອີ່ຫຼີ. ເອົາຢອກຊື່ໆເດີພີ່ນ້ອງເດີເນາະ. ເອີ ໂອ້ຍເນາະ ອໍ ຕະເນາະ ຄືເຫັນເມື່ອວານນີ້ບ່າວຈັນເພິ່ນເຂົ້າມາບໍ່? ໂດຍ. ເຂົ້າມາແລ້ວເພິ່ນວ່າຈັ່ງໃດອັນນັ້ນ? ເພິ່ນວ່າ ຖາມແບບມາຖາມ ໃນບ້ານ ຖາມບ້ານ ຖາມໄຮ່ຖາມດິນນີ້ແຫຼະ. ຖາມທີ່ດິນ. ໂດຍ ເນາະ. ໂອ້ ເພິ່ນຊິຊື້ທີ່ບໍ່? ຈັກ ອັນນີ້ຍັງບໍ່ຮູ້ແຫຼະ ເພິ່ນໃຫ້ຖາມຊື່ໆ ເພິ່ນວ່າ. ງົບນຳບ່າວຈັນມີຢູ່ບໍ່ ສາມີເທົ່າໃດ? ເພິ່ນໄດ້ແຈ້ງຢູ່ບໍ່? ຈັກ ຍັງບໍ່ໄດ້ທັນແຈ້ງ. ຫຼານຍັງບໍ່ທັນແຈ້ງ. ແຕ່ວ່າແບບ ອໍ ເປີດຍອດສົມທົບ ອໍ ຊື້ທີ່ເນາະ. ຊື້ທີ່ພີ່ນ້ອງເນາະ ບ່ອນຢູ່ບ່ອນເຊົານີ້ແຫຼະເນາະ ໃຫ້ເປັນຂອງເພິ່ນເອງ. ເຮົາກໍຍັງບໍ່ທັນຖາມລຸງ ສຳລັບເພິ່ນມີງົບຢູ່ບໍ່ເນາະ. ເນາະ. ມີງົບເທົ່າໃດເດ ຕ້ອງມີງົບແລ້ວຈຶ່ງເປີດເນາະ. ເບິ່ງຄລິບລາວກ່ອນ ບ່າວບຸນ. ໂດຍ. ຄືເຫັນລ່າສຸດລາວລົງໄປວ່າເປີດສົມທົບ ອັນນ່າ ເລື່ອງດິນເລື່ອງດອນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ເບິ່ງກ່ອນ ເບິ່ງກ່ອນ ເອີຍ. ເບິ່ງກ່ອນເນາະ. ເບິ່ງລົດ. ບ່າວຈັນ Channel ເປີດສົມທົບຊື້ທີ່ດິນສອງແມ່ລູກ ທີ່ຖືກຜົວຖິ້ມ. ລູກວ່າຊັ້ນພີ່ນ້ອງເນາະ ເປີດສົມທົບໄດ້ບໍ່ວ່າຊັ້ນເນາະ. ອັນນີ້ບ່າວຈັນກໍບອກໃຫ້ບໍ່ໄດ້ເດີພີ່ນ້ອງເດີເນາະ ຕ້ອງຂຶ້ນຢູ່ກັບຜູ້ໃຫຍ່ໃຈດີເນາະ ຫຼືວ່າ FC ທຸກຄົນທີ່ຢາກຊ່ອຍນ້ອງເພິ່ນຫັ້ນແຫຼະເນາະ ຊ່ອຍມາໄດ້ພີ່ນ້ອງເອີຍ ສົມທົບໄດ້ເນາະ ບ່າວຈັນເປີດສົມທົບຕະຫຼອດເນາະ ພີ່ນ້ອງເນາະ. ເນາະ ຖ້າເພິ່ນບໍ່ຂາຍກໍແມ່ນແລ້ວເນາະ. ໂດຍ. ແຕ່ວ່າຈະເວົ້າຈະຂາຍຢູ່ບໍ່? ໂອ້ ອັນ ພາຍ່າງເບິ່ງໜ້ອຍໜຶ່ງໄດ້ບໍ່? ໄປເນາະ ໄປເລາະເບິ່ງໄປເນາະ. ໂອ້ ຖ້າໄດ້ໝ່ອງນີ້ກໍຄັກແລ້ວເນາະ ແບບວ່າມັນບໍ່ຕ້ອງປັບອີ່ຫຍັງຫຼາຍຫັ້ນນະ ມີແຕ່ປຸກເຮືອນກໍໂລດ. ເປັນດິນພຽງຢູ່ແລ້ວ. ໃຜເປັນເຈົ້າຂອງເພິ່ນ ຢູ່ໃສເຈົ້າຂອງເພິ່ນ? ຢູ່ເຮືອນ ຢູ່ເຮືອນລາວ. ເຈົ້າຂອງຍັງບໍ່ທັນມາ ຢູ່ຝັ່ງນັ້ນ ເຈົ້າຂອງເຮົາໄປເຮັດ ໄປເສຍຫຍ້າສວນ. ພໍຮູ້ລາຄາຢູ່ບໍ່? ຊຸມເຈົ້າຖາມເພິ່ນຢູ່ບໍ່? ຍັງບໍ່ໄດ້ຖາມ. ຍັງບໍ່ໄດ້ຖາມ. ບໍ່ເຄີຍຖາມຈັກເທື່ອ. ຮູ້ແຕ່ວ່າເພິ່ນຊິຂາຍເນາະ. ຮູ້ແຕ່ວ່າເພິ່ນຊິຂາຍເນາະ ຄືເວົ້າເມື່ອວານນີ້ແຫຼະເນາະ. ເພິ່ນກໍສະແດງວ່າເພິ່ນກໍໃຈດີນະ ໃຫ້ຊຸມເຈົ້າຢູ່ບັກຫຼາຍໆປີ. ໂດຍ. ຢູ່ໃນນີ້ ຊຸມເຈົ້າຢູ່ຈັກປີແຫຼະ? ປະມານໄດ້ 15 ຮະ? 10 ປີ. 10 ປີໄດ້. ຕອນນັ້ນຊຸມເຈົ້າປຸກເຮືອນຢູ່ໃສ? ຢູ່ຟາກເທິງພຸ້ນ. ແລ້ວກໍຍ້າຍມັນ ພັກນີ້ ພັກນີ້ຫາບ່ອນພໍ່ໃຫ້ຍ້າຍໄປ ບ່ອນເຂົາຕັ້ງເຮືອນນັ້ນເດ້ ບ່ອນເຂົາຍ້າຍ ບ່ອນເຂົາເຈົ້າຕັ້ງເຮືອນ ແລ້ວເຂົາເຈົ້າກໍໃຫ້ຊຸມເຈົ້າຍ້າຍມາພີ້ບັດນີ້. ໂດຍ. ແຕ່ກີ້ຊຸມເຈົ້າຕັ້ງຢູ່ພຸ້ນ. ໂດຍ. ໝ່ອງຫຼັກດິນຕົວນັ້ນບໍ່? ພໍຂາຍໃຫ້ເຂົາ. ອໍ ແລ້ວກໍໄດ້ເລາະລົງມາຮອດພີ້ເນາະ. ບັດແລ້ວຈັກຊິເລາະໄປໃສແລ້ວບັດນີ້ເນາະ. ສົມມຸດວ່າເຂົາເຈົ້າຂາຍໝ່ອງນີ້ຫັ້ນນະ ກໍຊິຍ້າຍໄປອີກໝ່ອງອື່ນ ພີ່ນ້ອງເອີຍເນາະ. ຍາກເຕີບຢູ່ ບໍ່ມີທີ່ເປັນຂອງຕົວເອງ. ແຕ່ຝັ່ງນັ້ນເຂົາເຈົ້າກໍ ຂອງເຂົາເຈົ້າຄືກັນບໍ່? ຝັ່ງນັ້ນກໍໄດ້. ໂດຍ ຂອງເຂົາເຈົ້າ. ໂອ້ ດິນຫຼາຍເນາະ. ເຮືອນຫຼັງນີ້ບໍ່? ດິນຄົນລະເຈົ້າຫວາ? ແມ່ນ ດິນຄົນລະເຈົ້າ. ອັນນັ້ນນະ ເຮືອນຫຼັງຕົວນັ້ນ. ອໍ. ຫຼັງກ່ອນ. ເຮືອນກ່ອນເດ້. ດິນເຂົາເຈົ້າແຫຼະນັ້ນ. ແຕ່ກີ້ຊຸມເຮົາກໍເຂົ້າມານີ້ດຸຢູ່ ຊ່ວງປະມານປີກ່ອນໆເນາະ ມາຫາເອື້ອຍຈັນນະ. ເຈົ້າຮູ້ຢູ່ເອື້ອຍຈັນ? ຈັນທີ່ຜົວລາວ ອັນ ຮູ້ຢູ່ວ່າ? ຜົວລາວຕີເລີຍ. ຜົວຕີລາວເດ້. ລາວເສຍແລ້ວບໍ່? ເສຍແລ້ວ. ເສຍແຕ່ດົນແລ້ວແຫຼະເນາະ. ໂດຍ. ມີແຕ່ຜົວລາວຫັ້ນແຫຼະເລ່ລ່ອນຢູ່ຕອນນີ້ເນາະ. ໂດຍ. ແຕ່ວ່າເພິ່ນກໍຍັງບໍ່ໄດ້ເມຍດອກເນາະ. ຍັງ. ໄປເລື້ອຍໆຢູ່. ບໍ່ມີໃຜເອົາລາວດອກເນາະ. ໂດຍ. ເປັນແນວໃດ? ຢ້ານລາວຕີນັ້ນເນາະ. ໂດຍ. ກໍຄື ຢ້ານລາວຕີລະ. ຢ້ານລາວຕີ. ຕອນນີ້ເພິ່ນກໍຢູ່ກະຕ໊ອບອັນນັ້ນລະວະ ກະຕ໊ອບອັນຢູ່ຕອນ ຮະ? ຍັງບໍ່? ເຂົາມ້າງຖິ້ມແລ້ວບໍ່? ໂດຍ. ດຽວນີ້ລາວມາຢູ່ນຳພໍ່ລາວບໍ່? ຍ້າຍມາຢູ່ນຳພໍ່ແລ້ວເນາະ ໃນນີ້ເນາະ. ບໍ່ມີເຂົ້າກິນແລ້ວມາຢູ່ນຳພໍ່. ກໍຄືວ່າຄວາມໝາຍທາງລຸງຈັນເພິ່ນເປີດສົມທົບກະເນາະ ຖ້າວ່າ FC ເນາະ ເພິ່ນຊົດຊ່ວຍ ກະທາງເຮົາກະຍິນດີເນາະ ເປີດສົມທົບ ຈັກຊື້ທີ່ດິນໃຫ້ນ້ອງເພິ່ນນີ້ແຫຼະເນາະ. ຖ້າວ່າມີ ຫຼືວ່າຂຶ້ນ ອັນນີ້ກໍບໍ່ຮັບປາກວ່າຊິໄດ້ຫຼືບໍ່ເດີ. ແມ່ນ. ໂດຍ. ທາງເຮົາ ກໍຢູ່ນຳບຸນວາສະໜາຫັ້ນແຫຼະ. ຂຶ້ນບຸນວາສະໜາຂອງຊຸມເຈົ້າເນາະ. ໂດຍ. ກໍຕ້ອງໄປຖາມລາຄາກ່ອນເນາະ ໃຫ້ແບບເພິ່ນໄປເສີບໆລາຄາເບິ່ງ. ໂດຍ. ວ່າລາຄາມັນສ່ຳໃດ ມັນແພງເກີນໄປກໍປັດໂຕ ພີ່ນ້ອງເອີຍເນາະ. ເພິ່ນຊິບໍ່ແບ່ງບໍ່ເນາະ? ຊື້ເບິດນີ້ຄືວ່າຫຼາຍ. ໂອ້ ບໍ່ໄດ້ດອກ ຊື້ເບິດນີ້ນະ ຕ້ອງແບ່ງພໍໄດ້ປຸກເຮືອນປຸກຊານຊຸມເຈົ້າຢູ່ຫັ້ນແຫຼະ. ໂດຍ. ສ່ຳນີ້ ແບ່ງມັນນີ້ຂາຍຊື້ເບິດນີ້ກໍບໍ່ ຄືເພິ່ນເວົ້າວານແລ້ວເນາະ ສອງເຈົ້າກັນເນາະ. ບໍ່ຕ່ຳກວ່າ 40-50 ຈັກ 40-50 ບໍ່ຫຼຸດແຫຼະ ເພາະວ່າຕິດໜ້າທາງພ້ອມເດ້. ພີ່ນ້ອງເອີຍ. ເບິ່ງຕົວຈິງກ່ອນ ຖາມມັນກ່ອນເນາະ. ໂດຍ. ຄັນເປັນໄປໄດ້ກໍ ສົມມຸດວ່າມີ ມັນຢູ່ບ່ອນນີ້ມັນແພງເກີນໄປ ກໍມີໝ່ອງອື່ນກໍໄປຢູ່ໄດ້ບໍ່? ຢູ່ໄດ້. ສົມມຸດວ່າໄປຊື້ໄປຫຍັງບ່ອນອື່ນທີ່ວ່າເຂົາເຈົ້າ ລາຄາທີ່ວ່າມັນບໍ່ເກີນໂຕເດ້ເນາະ. ມັນກໍ ສາມາດໄປຢູ່ໄກໄດ້ນີ້ປະມານສ່ຳໃດ? ຖ້າວ່າສົມມຸດຕ້ອງຖາມກ່ອນໄດ້ເນາະ. ແມ່ນ. ໄກໄດ້ ແຖວລົງແຖວ ຄັນແຖວບ້ານຫ້ວຍລຸງນີ້ພໍໄດ້ຢູ່ ແຖວສະກີນີ້ພໍຢູ່ໄດ້ ຄັນຢູ່ໄກຢູ່ບໍ່ໄດ້. ແຖວສະກີແຖວຫ້ວຍລຸງນີ້ໄດ້ຢູ່ເນາະ. ໂດຍ. ຖ້າໄກກວ່າຫັ້ນຄືບໍ່ໄດ້ ເພາະວ່າກະຫົວສວນລາວແລ້ວຄັນນີ້ເນາະ. ແມ່ນ. ມັນກໍຈະສ່ຳໄປຢູ່ໄກ ສ່ຳເລີ່ມຕົ້ນໃໝ່ແລ້ວເນາະ. ໂດຍ. ດຽວຢູ່ນີ້ມັນແຕ່ນ້ອຍແລ້ວເນາະ. ໂດຍ. ການເປັນຢູ່ ແບບຢູ່ບ້ານອື່ນ ຢູ່ບ່ອນໄກອີ່ຫຼີນະ ແບບເຮົາບໍ່ຮູ້ຈັກທາງຊິໄປທາງໃດຫັ້ນນະ. ນີ້ຢູ່ແຖວນີ້ແລ້ວເຮົາຈະຮູ້ຈັກທາງ ແລະກໍບໍ່ຮູ້ຈັກຄົນພ້ອມເດ້ ແລະ ໂດຍ ເວລາຫາຢູ່ຫາກິນເຮົາກະ ເພາະວ່າເຮົາລຶ້ງໝົດແລ້ວນະ ເວົ້າງ່າຍໆ ໂດຍ ມັນໄປໃສກໍໄປໄດ້ຫັ້ນນະເນາະ. ໂດຍ. ສົມມຸດໄປຢູ່ເຂດອື່ນ ມັນກໍເພື່ອຊິປັບໂຕເຂົ້າຫາກັນກັບຄົນບ້ານນັ້ນກໍຍາກແຫຼະ ພີ່ນ້ອງເອີຍເນາະ. ໂດຍ. ອັນນີ້ຍັງວ່າແບບຮູ້ຈັກເບິດແລ້ວເດ້. ໂດຍ. ກໍຖາມເບິ່ງເນາະ ມັນກໍຕ້ອງມີຜູ້ໃດຜູ້ໜຶ່ງເພິ່ນຈະຂາຍແຫຼະເນາະ. ແລ້ວສົມມຸດບ່ອນນີ້ແພງເກີນໄປຫັ້ນນະ. ໂດຍ. ພີ່ນ້ອງເອີຍເນາະ. ຕອນນີ້ກໍຍັງບໍ່ໄດ້ມີເງິນສົມທົບດອກ ພີ່ນ້ອງເອີຍເນາະ. ໂດຍ. ແຕ່ກໍຄັນວ່າມີເຂົ້າມາກໍດີຄືກັນເນາະ. ໂດຍ. ຊິໄດ້ມີເຮືອນຫຼັງງາມໆຢູ່ ພີ່ນ້ອງເອີຍເນາະ. ຢູ່ກະຕ໊ອບນີ້ກໍ ປໍໂຕ ຝົນຕົກກໍພໍແຮງ ແຕ່ເຮືອນຫຼັງນີ້ກໍພໍແຮງແລ້ວນະ ມັນກໍ ມັນຮົ່ວ ເບິ່ງຮູກໍກົງປົງເປັງໆຢູ່ເນາະ. ຄັນວ່າຊິເຮັດເຮືອນຫຼັງງາມ ຄັນວ່າມີເງິນກໍຍາກເຕີບແຫຼະ ພີ່ນ້ອງເອີຍ ເພາະວ່າເປັນທີ່ເພິ່ນເດ້ ກໍຈຳເປັນຕ້ອງເຮັດສ່ຳນີ້ ພໍໄດ້ຊົນໄດ້ເຊົາເນາະ. ເຈົ້າຂອງເຮືອນເພິ່ນຢູ່ເຮືອນໃນບໍ່? ບໍ່ ເລ່ນເຮືອນເພິ່ນ ເຮືອນເພິ່ນ ໜ້າທາງ. ໂດຍ. ໂອ້ ລາວກໍໃຈດີເນາະ. ໂດຍ. ໃຈດີ. ອັນເຮືອນມີລົດຫັ້ນລະວ່າບໍ່ ຫຼືວ່າຈັ່ງໃດ? ແມ່ນ ເຮືອນຫຼັງຕົວນັ້ນເດ້. ເຮືອນຫຼັງຕົວນັ້ນ ໃກ້ໆເຮືອນໝ່ອມບໍ່? ໂດຍ ເຮືອນໝ່ອມຢູ່ພາກນັ້ນ ລາວຢູ່ພາກນີ້ຫັ້ນ. ຊື່ນັ້ນຊື່ເຮືອນເຂົາຢູ່. ບໍ່ໄດ້ແມ່ນພີ່ນ້ອງບໍ່? ບໍ່ແມ່ນ. ເອີ ຢູ່ເນາະ. ແບບໄປຂໍເພິ່ນແບບໃດຫະ? ລາວເປັນໜ່ວຍຫັ້ນແຫຼະ ປັນໃຫ້ຢູ່. ອໍ ເປັນຫົວໜ້າໜ່ວຍ. ໂດຍ. ຫົວໜ້າໜ່ວຍ ກໍເລີຍແບ່ງໃຫ້ຢູ່ເນາະ. ໂດຍ. ຫົວໜ້າໜ່ວຍນີ້ ໂອ້ ມີທີ່ຫຼາຍເນາະ ເນາະ. ແຄມທາງສ່ຳໄດ້ດີເດ້ ແຄມທາງ. ມັນ ເປັນແລ້ວ ເຮົາກໍບໍ່ມີຫຍັງຫຼາຍເດີ ເຮົາເປັນເດີ ພາກັນກັບບ້ານແລ້ວມື້ນີ້ນະ. ໂດຍ. ເມືອບ້ານກ່ອນ ຖ້າບໍ່ເຫັນຫຼາຍມື້ກໍບໍ່ໄດ້ຕາມມາເດີ. ໂດຍ. ເມືອບ້ານເມືອຊ່ອງກ່ອນ. ຂໍໃຫ້ເດີນທາງປອດໄພ. ໂດຍ ຂອບໃຈຫຼາຍໆ. ເຊໂນພຸ້ນແຫຼະພີ່ນ້ອງເອີຍ 3-4 ມື້ຊິຂຶ້ນມາໃໝ່ເນາະ. ໂດຍ. ຫວັງວ່າຂຶ້ນມາຮອບໜ້າຊິມີຂ່າວດີ. ໂດຍ ໂດຍ. ສຳລັບນ້ອງເພັນເນາະ ສຳລັບນ້ອງເພັນ. ຄັນວ່າມີຂ່າວດີມາໄວນີ້ ໂອ້ ຄັກແລ້ວພີ່ນ້ອງເອີຍເນາະ. ດີໄດ້ປຸກກະຕ໊ອບໃຫ້ນ້ອງເພິ່ນຢູ່ໃໝ່ແລ້ວ. ກະຕ໊ອບໂຕນີ້ກໍສ້າງມາໄດ້ 20 ກວ່າວັນແລ້ວເນາະ. ທາງຜົວເຈົ້າໄດ້ເຮັດໃຫ້ເນາະ? ເອີ ເຮັດຜູ້ດຽວ. ຮະ? ເອີ ເຮັດຜູ້ດຽວ. ເຈົ້າເປັນຄົນເຮັດ? ໂດຍ. ໂອ້ ເກັ່ງເນາະ. ເຈົ້າເຮັດແນວໃດເຈົ້າຄືເຮັດເປັນ? ອໍ ເກັ່ງເນາະເຈົ້າເນາະ. ເຮັດກະຕ໊ອບໃຫ້ລູກສາວຢູ່ພີ່ນ້ອງເອີຍ. ໂອ້ຍ ເນາະ ຕອກຕະປູຕະປີນີ້ຕອກເອງເບິດເລີຍ. ຮະ? ຕອກເອງ. ວ້າ ຂ້ອຍຄິດວ່າຜົວເຈົ້າສ້າງໃຫ້ລາວໄດ້. ໄມ້ກໍເອົາຢູ່ນີ້ແຫຼະເນາະ ໄມ້ພື້ນນີ້ເນາະ. ໄມ້ອັນນັ້ນລະວ່າ ໄມ້ຢາງໂບງວະນີ້. ໂດຍ ໄມ້ຢາງໂບງ ມີຄຸນຄ່າຢູ່ໄມ້ນີ້ເນາະ ມີປະໂຫຍດຢູ່. ມອດບໍ່ຢາກໃກ້ເດ້ໄມ້ນີ້ວ່າບຸນເດີ. ໂອ້ ເອົາອີ່ຫຼີເດ້ນີ້ ມັນແຂງໆ ຈັ່ງໃດບຸເນາະ ມອດບໍ່ກິນ. ຄັນຖືກຝົນນະມັນດອກໄວເດ້. ແຕ່ວ່າຖືກ ແມ່ນຖືກ ເວລາຖືກຝົນຖືກຫຍັງ ເຫັນວ່າມັນຢາກໄປເປື່ອຍ ເຫັນບໍ່? ໂດຍ. ພີ່ນ້ອງເອີຍ ຄັນວ່າຢູ່ໃນຮົ່ມໃນຫຍັງນະ ຢູ່ທົນນານນີ້ ໄມ້ນີ້ນະ. ປະມານນີ້ແຫຼະພີ່ນ້ອງເອີຍເນາະ ກ່ອນຊິກັບບ້ານກະເຂົ້າມາຢ້ຽມເພິ່ນເນາະ ແລ້ວກະມາຖາມນີ້ແຫຼະ ເລື່ອງອັນນີ້ເພິ່ນນຳ ຮີດຄອງເພິ່ນນີ້ແຫຼະພີ່ນ້ອງເອີຍເນາະ ວ່າວັນທີ 30 ພຸ້ນແຫຼະເນາະ ຊິສິ້ນເດືອນນີ້ແຫຼະເນາະ. ໂດຍ. ຫາມື້ງາມກະຈັດເລີຍເນາະ. ໂດຍ. ແລ້ວເຫັນບ່າວຈັນ ໄປເບິ່ງຄລິບບ່າວຈັນວ່າເປີດສົມທົບວ່າ ຢາກຊື້ດິນຊື້ດອນວ່າຊັ້ນ ພີ່ນ້ອງເອີຍເນາະ. ກໍ FC ເພິ່ນ ທາງຊ່ອງບ່າວຈັນນັ້ນແຫຼະ ເພິ່ນຄອມເມັນມາເນາະ ເພິ່ນຢາກໃຫ້ນ້ອງເພິ່ນໄດ້ ພີ່ນ້ອງເອີຍເນາະ ກໍອີ່ຕົນເພິ່ນເນາະ ນຳ ເພາະວ່າມັນຢູ່ກໍຢູ່ທີ່ເຂົາເຈົ້າຫັ້ນນະ ພີ່ນ້ອງເອີຍເນາະ ເລື່ອງຂອງເລື່ອງເນາະ. ຄັນວ່າໄດ້ຢູ່ທີ່ຂອງຕົວເອງ ຢາກປຸກເຮືອນແບບໃດກໍປຸກເນາະ ບ່າວບຸນເນາະ. ແຕ່ວ່າຢາກຫຼັງໃຫຍ່ຫຼັງນ້ອຍກໍແລ້ວແຕ່ຕາມກຳລັງເຮົາ. ເຈົ້າ ເຈົ້າມີກໍຮັບເອົາເດີ. ຮະ? ສົມທົບໄວ້ຊື່ໆ. ນ້ອງເພິ່ນບອກແລ້ວບໍ່ວ່າ ອັນເຈົ້າຂອງເພິ່ນຂາຍເທົ່າໃດ ເພິ່ນຢາກຂາຍເທົ່າໃດຫັ້ນນະ? ເພາະວ່າຂ້ອຍໄປມື້ວານນີ້ ໄປບອກນ້ອງເພິ່ນໃຫ້ໄປຖາມເຈົ້າຂອງດິນນີ້ນະ ວ່າເພິ່ນຊິແບ່ງໃຫ້ບໍ່. ເພິ່ນຊິຍົກເຮືອນນ້ອງເພິ່ນຫັ້ນນະ ຢູ່ແຖວພູນັ້ນນະ. ມື້ວານນີ້ຍັງບໍ່ທັນຖາມ ເຂົາເຈົ້າໄປວຽກຫັ້ນນະ. ຊຸມເຈົ້າກໍໄປເສີບໆ ມ້ຽນກ່ອນ. ໂດຍ. ໄປເສີບໆ ມ້ຽນວ່າ ເພິ່ນຊິແບ່ງບໍ່ ເພິ່ນ ອັນແຖວນີ້ແຫຼະ ບໍ່ໄດ້ຊື້ເບິດດອກເນາະ. ໂດຍ. ກໍແບ່ງເອົາ ພໍໄດ້ປຸກເຮືອນປຸກຊານນັ້ນແຫຼະ ປຸກກະຕ໊ອບຢູ່ຫັ້ນນະ. ຄັນວ່າເພິ່ນຂາຍໃຫ້ ໂອ້ ພີ່ນ້ອງເອີຍ ຖືວ່າບໍ່ຕ້ອງເຮັດອີ່ຫຍັງຫຼາຍເນາະ ມັນເປັນທີ່ລຽບຢູ່ແລ້ວ ທີ່ພຽງຢູ່ແລ້ວນະ ພີ່ນ້ອງເອີຍ ນີ້ເນາະ. ຕື່ນມາ ໂອ້ ບໍ່ຕ້ອງປັບເລີຍດິນນີ້ ໄດ້ການເລີຍແຫຼະ ພີ່ນ້ອງເອີຍເນາະ. ຄັກໆໆ. ມີແຕ່ນ້ຳມັນຍັງອັ່ງຢູ່ນະ. ມີແຕ່ນ້ຳຖ້ວມເນາະ ມີແຕ່ນ້ຳຖ້ວມໄປຊື່. ເຮົາຕ້ອງປັບທາງນ້ຳໃຫ້ມັນໄປແຫຼະ ເວລາຝົນຕົກແລ້ວມັນໄຫຼລົງມາຈາກພຸ້ນ ຈາກພຸ້ນ ຈາກມຸມນັ້ນລົງມາພີ້ ມັນໄຫຼລົງມາແຕ່ພຸ້ນ ຢູ່ເທິງພຸ້ນ. ຫາກຖ້ວມເບິດແລ້ວແຖວນີ້ພີ່ນ້ອງນີ້ ນ້ຳມັນຍັງບໍ່ບົກເລີຍເນາະ ຍັງປຽກຢູ່. ຄົນນ້ອຍນະເປັນຂີ້ກ້ຽນແຫຼະ ແພ້ອີ່ຫຍັງສັກຢ່າງແລ້ວ ພຸ້ນນະ. ນອນ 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 ນອນ. ເນາະ ໃຊ່ເນາະ ອາຈານເນາະ. ໂດຍ ໂດຍ ໄປເດີນທາງເລີຍເດີນ້ອງເດີ. ເດີ ຂໍໃຫ້ເດີນທາງປອດໄພເດີ. ເດີນທາງປອດໄພເດີ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ພີ່ນ້ອງເອີຍເນາະ ມື້ນີ້ກໍນີ້ແຫຼະ ເຂົ້າມາແວະອັນທາງນ້ອງເພັນ ແລ້ວກໍນ້ອງເຫັນ ແລ້ວກໍແມ່ຕູ້ເນາະ. ໂດຍ ໂດຍ ສະຫວັດດີເດີ. ພີ່ນ້ອງເອີຍເນາະ ເອົາ ຈັ່ງໃດກໍເນາະ ຂໍໃຫ້ນ້ອງເພິ່ນໄດ້ ພີ່ນ້ອງເອີຍເນາະ. ຄັນວ່າບຸນວາສະໜານ້ອງເພິ່ນມີ ກໍຄືຊິໄດ້ທີ່ໄດ້ທາງເປັນຂອງຕົວເອງ ພີ່ນ້ອງເອີຍເນາະ. ທາງນ້ອງເພັນເພິ່ນເນາະ ບ່ອນນີ້ແຫຼະພີ່ນ້ອງ ບ່ອນເພິ່ນປຸກກະຕ໊ອບນີ້ແຫຼະເນາະ. ເຈົ້າຂອງເພິ່ນກະຫົວໜ້າໜ່ວຍວ່າຊັ້ນເນາະ ຄືຊິແບ່ງໃຫ້ລູກບ້ານຢູ່ດອກພີ່ນ້ອງ ຄິດວ່າເນາະ. ເພິ່ນກະໃຈດີໃຫ້ເພິ່ນຢູ່ຕັ້ງວ່າບັກຫຼາຍປີເນາະ. ໂອເຄ ພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງ ສະບາຍດີເດີພີ່ນ້ອງເດີເນາະ.